ຈາກການສາຍພາບແບບໂຮໂລແກຣມເນາະ ມີເລີຍໂຮໂລແກຣມເນາະ. ອຸປະກອນມັນຈະມີຫຍັງແດ່? ເຮົາມາເບິ່ງວ່າອຸປະກອນມັນມີຫຍັງແດ່. ອຸປະກອນມັນຈະມີຕຸກນ້ຳ, ມີຄັດເຕີ ແລ້ວກະມີມີດຕັດ. ຊຶ່ງວ່າທຳອິດເນາະ ກ່ອນເຮົາຈະມາເຮັດໂຮໂລແກຣມໄດ້ເນາະ ເພາະວ່າຕຸກນ້ຳນີ້ມັນເປັນມຸມທີ່ 45 ອົງສາ ມັນເປັນມຸມ 45 ອົງສາຢູ່ແລ້ວເນາະ. ເຮົາຈະມາຕັດມັນກ່ອນ ຕັດມັນ. ເນາະ ເຮົາຕັດກະຕຸກນ້ຳໄດ້ແລ້ວ ແບບຊີ້ ເປັນຊົງແບບຊີ້ແລ້ວແມ່ນບໍ່? ເຮົາຕັດພໍໃຫ້ມັນວາງໄດ້ກໍພໍ ແບບຊີ້. ຕໍ່ມາເນາະ ຫຼັງຈາກຕັດໄດ້ແລ້ວ ເຮົາຈະມາເບິ່ງວິດີໂອ. ວິດີໂອນີ້ເຮົາໄດ້ມາຈາກໃສ? ໄດ້ມາຈາກໂດຍການພິມຄຳວ່າພາບເຄື່ອນໄຫວເປັນ 3D ເນາະ ຢູ່ໃນຢູທູບ ແລ້ວເຮົາມາໂຫຼດມາ ເຮົາມາໂຫຼດມາໃສ່ຄອມເປັນແບບນີ້. ຕໍ່ມາເຮົາຈະມາເບິ່ງເລີຍເນາະວ່າມັນຈະເຮັດໄດ້ຈັ່ງໃດ. ຕໍ່ມາເຮົາຈະມາສາຍແລ້ວ ເຮົາຈະເອົາຕຸກນ້ຳໄປວາງໄວ້ເທິງກາງ ເຮົາຈະເຫັນເປັນຕົວແມງກະເບື້ອຂຶ້ນມາ ເຫັນບໍ່? ໂອເຄເດ້ ເຫັນບໍ່ວ່າແມງກະເບື້ອສີແດງເນາະ ຈະເຫັນມັນຂຶ້ນມາ ແລະ ແຕ່ວ່າເຮົາຕ້ອງຢູ່ໃນທີ່ມືດ ເຮົາຈຶ່ງຈະສາມາດເຫັນມັນໄດ້. ໂອເຄ ແຄ່ນີ້ເຮົາກໍສາມາດເຮັດໄດ້ແລ້ວ ໂດຍບໍ່ຕ້ອງເຮັດເປັນອັນນັ້ນ ເອົາແຜ່ນຊີດີມາຕັດຕໍ່ເປັນສາມຫຼ່ຽມ ເຮົາສາມາດເອົາຕຸກນ້ຳໃສ່ແທນກໍໄດ້. ໂອເຄ ນີ້ຈະເຫັນເປັນຕົວໂລກເລີຍ.